ໄດ້ເລື່ອງ ໄດ້ເລື່ອງ. ສະຫວັດດີຄັບ. ໃຫ້ຊ່ອຍບໍ່ ໃຫ້ຊ່ອຍບໍ່? ໂອ້ ນ້ອງແຕຍໍສົດບໍ່? ບໍ່ໄດ້ໜັກບໍ່? ໃຫ້ເດົາ ໃຫ້ເດົາ. ປຸ້ມມາດູຫາ. ໝານ້ອຍແທ້ນີ້ ເປົ່າແທ້ບໍ່ຈິງ ຄືຕຸກກະຕາເນາະ ເຈົ້າເບິ່ງດູນະ. ຖ້າວ່າບໍ່ແນ່ເນາະ ບາງທີບ່າວລາວມີງານໃຫ້ຕໍ່ ຕໍ່ຍາວເລີຍ ຈຸດເລີຍນະ. ຫ້ວຍ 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 ຫ້ວຍ. ໂອ້ ມີງານດີແລ້ວເນາະ. ແນ່ບໍ່ແນ່ຍັງວ່າ. ໂອ້ ເນາະ ສາທຸເນາະ ຊ່າງແກ້ວເນາະ ສາທຸແລ້ວ ກໍເປັນນັ້ນນະ. ບາງທີມີງານໃຫ້ຕໍ່ ຢູ່ນານໆກໍຢູ່ ມັນກໍຕ້ອງຫາທີ່ພັກແລ້ວ. ຢູ່ນານ ຢູ່ ຄັນວ່າເວົ້ານຳເພິ່ນຢູ່ ຈົບຈາກກັນນາລາຄົວນີ້ ຊິໄດ້ແກ່ອຸປະກອນເພິ່ນເມືອແລ້ວວ່າ. ໂອ້ ເຂົາມີງານກໍສາທຸເນາະ. ວ່າດີໃຈນຳເດ້ຊະພີ່ນ້ອງເນາະ ລຸ້ນເບິ່ງໄປເນາະ ອ້າຍເພິ່ນຍັງລຸ້ນໆໆຄືກັນ. ແລ້ວກໍບໍ່ເວົ້າອີກຕິວ່າແມ່ນໃຜເນາະ. ໂອ້ຍ ພີ່ນ້ອງເອີຍ ລໍລຸ້ນກັນອີກແລ້ວຊັ້ນພີ່ນ້ອງ FC. ໂອເຄ ພີ່ນ້ອງເອີຍ ທາງນີ້ກໍໄດ້ ກຳລັງເລີ່ມນະ ວ່າໃດກໍໄດ້ເນາະ. ຄືບໍ່ຈິດເວົ້າ ຄືບໍ່ຈິດວ່າຫັ້ນແຫຼະ ພະຍາຍາມບອກບ່າວບອດກັບບ່າວໂອລິຢູ່ວ່າ ຈະພາກັນເຮັດງາມໄດ້ໃດວ່າຊັ້ນນະ. ເອົາ ສະບາຍດີ. ກັບເຮັດງາມນະ ເພິ່ນຊິບໍ່ກ້າຈຸໃຜ ເຈົ້າຂອງເຮືອນນະ ເຈົ້າຂອງເຮືອນນັ້ນ ເອົາ ເອົາ ລາງເທື່ອທີ່ຂ້ອຍມາຈຸຢູ່ຂ້າງນອກກໍໄດ້ເດ້ ບໍ່ເຊື່ອບໍ່ນີ້ ນີ້ ມາຈຸຢູ່ນີ້ລາງເທື່ອ. ຕ້ອງໄດ້ມາຈຸຢູ່ນອກຢູ່ແລ້ວ. ເຮືອນຫຼັງນີ້ແລ້ວຊິເຮັດກິນເຮັດຄົວເນາະ. ແມ່ນໆໆ ກໍເວົ້າຫຍອກກັນຊື່ໆດອກພີ່ນ້ອງເອີຍ ແຮງງາມແຮງດີຫັ້ນແຫຼະ ແລ້ວກະເບິ່ງໄປວ່າເພິ່ນຊິເຮັດໄປ ບໍ່ກ້າດັງທາງໃນ ເຮັດຫ້ອງຄົວກ່ອນວ່າຊັ້ນນະ. ແລ້ວເພິ່ນວ່າບໍ່ໄດ້ອັນນັ້ນພີ່ນ້ອງເນາະ ບໍ່ກ້າຈຸ ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍງາມແຮງ ງາມໆໆໆ ເບິດແລ້ວພີ່ນ້ອງເອີຍເນາະ. ຖືວ່າໃນເລື່ອງອັນນ່າເຮືອນເນາະ ຈົບຈາກນີ້ກໍເບິດເດ້ເນາະ ແມ່ນບໍ່? ນີ້ບໍ່? ແມ່ນ ແມ່ນໆໆ. ຂ້ອຍກະຈົບຈາກນີ້ກະມີແຕ່ຊິເຮັດຮົ້ວ ແລ້ວກະຄືຊິຈົບງານຫັ້ນແຫຼະເນາະ ຍັງຮົ້ວຫັ້ນແຫຼະພີ່ນ້ອງເອີຍ. ກະຖືວ່າລໍຕິດຕາມຮັບຊົມເບິ່ງໄປ ຊິເປັນຈັ່ງໃດກໍໄດ້ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານທາງໃດກະໄປທາງນັ້ນເນາະ. ກະຄືກັນພີ່ນ້ອງເນາະ ກະຊິໄປທາງໃດກໍຕາມແຕ່ ຄັນວ່າມັນມີການມີງານກໍໝູ່ຄູ່ເຮົາ ເວົ້າຕົງໆ ບໍ່ເຈັດອີກ ບໍ່ໄດ້ຮອດທິດເດ້ນີ້ ຄົວນີ້ ມື້ອື່ນນີ້ມຸງກັບເຂົ້າຜາເດ້ ມື້ອື່ນນີ້ ເຈົ້າເຊື່ອບໍ່? ເຊື່ອແຫຼະ ເຊື່ອ ເຊື່ອ. ເພາະວ່າມື້ນີ້ຂຶ້ນໂຄງແລ້ວເດ້. ອັນນີ້ຊິເຮັດໃນລັກສະນະກໍ່ອ້ອມເບິດບໍ່ ຫຼືວ່າຊິເຮັດໃນລັກສະນະແບບນີ້? ຝາອັນນີ້ເດ້. ຝາໄມ້ສະຫຼາຄືກັນບໍ່? ແມ່ນ. ໂອ້ ເອົາ ຖ້າເບິ່ງໄປຊັ້ນພີ່ນ້ອງເອີຍເນາະ. ກະໄດ້ແຕ່ເບິ່ງກ່ອນເນາະ ເຮົາຊິເວົ້າໄປລ່ວງໜ້າກະມັນບໍ່ເຫັນອັນນາພາບພີ່ນ້ອງເອີຍເນາະ. ສຳລັບທາງບໍ່ຈິດນີ້ມີແຕ່ຊິຖ້າເບິ່ງ ຄິດພາບຍັງບໍ່ອອກ ຄິດພາບບໍ່ອອກ ດຽວ ບໍ່ຄືກັບອັນນາຜູ້ເພິ່ນວາງງານໄວ້ເດ້. ອັນນີ້ນະ ຜູ້ໃຫຍ່ເພິ່ນອອກແບບມາຕີເນາະ. ອັນນັ້ນ ມັນກໍເບິດເທົ່ານີ້ແລ້ວ ເອົາເທົ່າໃດອີກແຫຼະ. ເພິ່ນເຄີຍເຫັນເຮືອນຕ່າງປະເທດຄືວ່າເນາະ. ອອກມາຊົງເຮືອນຄົວແມ່ນຫຍັງ ຫຼານອ້ອມຕັນເລີຍນະຮະ. ແມ່ນແຕ່ເຮົານີ້ຄິດບໍ່ໄດ້ເນາະ. ຄິດບໍ່ໄດ້ເດ້ ຄິດບໍ່ເຖິງແຕ່ເຮົາແບບນີ້. ປາດ ເບິ່ງໄປຊັ້ນພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ ກໍຊິ ເອົ້າ ລະວັງມັນກ່ຽວຄໍເດ້ເນາະ. ເປັນຕາຢ້ານແທ້ນີ້ເນາະ. ຊ່າງເຮັດອີ່ຫຼີນີ້ ສົມວ່າຊ່າງ ຄຳວ່າບໍ່ເຮັດນີ້ບໍ່ແມ່ນຊ່າງເຮັດເດ້ ຊ່າງເປັນ. ໄປໆ ສາ ດຽວຂ້ອຍຖ່າຍລອບໆກ່ອນເດີເນາະ ຖ່າຍລອບໆໃຫ້ກັບທັງພໍ່ແມ່ພີ່ນ້ອງ FC ເບິ່ງກ່ອນ ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ລໍເບິ່ງກ່ອນ. ຫາແນວຕິສັ່ງວຽງກ່ອນນະ. ສະບາຍດີ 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 ຫັ້ນ. ໂອ້ຍ ສະ ຂ້ອຍຊິຕິເຈົ້າເດນີ້ເນາະ. ບໍ່ ລາວເວົ້າຈົນບໍ່ກະ ບໍ່ແກ້ວຈົນບໍ່ດັງໄຟເລີຍ. ເຮັດໃດກໍໄດ້ເນາະລາວວ່າ. ເຮັດຫຍັງຕິ ບໍ່ດັງໄຟຢູ່ເນາະຄືເກົ່າ. ຂ້ອຍໄດ້ຄິດວ່ານ້ຳແຂງໄດ້ດຽວນີ້ນະ. ຍິບໃສ່ໝອນມານີ້ ນາຍເພິ່ນບອກໄດ້ ຊັ້ນລະບໍ່ຍອມ. ຖາມແບບນີ້ເພິ່ນບອກວ່າ ຄັກແນ່ພີ່ນ້ອງເອີຍເນາະ. ວິສະວະແພດບອກ ຊື້ໄວ້ໃຫ້. ເອົາ ພີ່ນ້ອງເນາະ ເບິ່ງໄປນຳກັນ ໄປຊະ ຖືວ່າເລື່ອງໄມ້ເລື່ອງຕອກເພິ່ນມີມາເບິດແລ້ວ. ງາມແຮງໄມ້ເນາະ. ຄັກໆ ໄມ້ງາມ ເຮັດເຮືອນກໍງາມເນາະ. ຖ້າວ່າໄມ້ຂີ້ຮ້າຍເຮັດໂຄ້ງໆ ມັນບໍ່ໄດ້ແບບເນາະ. ຊ່າງເຈົ້ານ້ຳເຮົາສະບາຍດີເນາະ. ສຳເລັດບໍ່? ແມ່ນ. ປ້າໂຕ ມາແຕ່ເຊົ້າແດ່ມື້ນີ້. ບໍ່ ເຮົາກໍຍັງວ່າຢູ່ວ່າຊັ້ນ ເອົ້າ ເພິ່ນກໍກຽມນ້ຳກຽມຫຍັງໄວ້ຖ້າ ມາແລ້ວກໍເຮັດໂລດ. ບັດບໍ່ ຂໍອະນຸຍາດນຳ ຕອນເຮົາຊ່ວງນັ້ນບັດຖ້ານ້ຳເນາະ. ແມ່ນ. ຖ້ານ້ຳຕອນນັ້ນນະ ນ້ຳມັນໄດ້ຊ້າ. ຖ້ານ້ຳມັນໄດ້ຊ້າ ກໍເລີຍອັນນັ້ນພີ່ນ້ອງເອີຍເນາະ. ອັນນີ້ເພິ່ນກຽມນ້ຳໄວ້ແຕ່ວານນີ້. ເຂົານັດເພິ່ນວ່າມື້ນີ້ຊິມາ. ຖືວ່າສຳເລັດບັດນີ້ເນາະ. ກັບບໍ່ບັດນີ້? ກັບແລ້ວ ໄປເກັບງານບ້ານເດືອກ່ອນ. ເກັບງານບ້ານເດືອ ງານບ້ານເດືອບໍ່ແລ້ວ ບໍ່ແລ້ວແລ້ວ. ເລີຍນັດທາງນີ້ກໍເລີຍປະກ່ອນວ່າ ມາພີ້ກ່ອນ. 5,000 ບໍ່ເຈົ້ານາງ? 8,000. ຄັກນະເນາະ. ເອົາ ສະບາຍດີ. ເຈົ້າມາລອງເບິ່ງແລ້ວບໍ່? ຍັງເລີຍ ຂ້ອຍຍັງບໍ່ໄດ້ໄປເບິ່ງ. ດຽວຊິໄປເບິ່ງກ່ອນເດີ ໃຫ້ເຈົ້າເຄຍກັນເອງໃນເລື່ອງເງິນໆ ຄຳໆ. ກັບຕົວນີ້ເລື່ອງ ຈ່າຍເດ້. ຍັງ ໄປລອງ ໄປລອງ ໄປລອງ. ເອົາໄປລອງກ່ອນເດີ ເດີ. ມັນແນ່ນອນແລ້ວນະ ແຕ່ໃດມາແລ້ວຊ່າງຢູ່ ແມ່ນ ຢູ່ນາຂ້ອຍປັດຈຸບັນນີ້ກໍສອງທົ່ງນະ ແມ່ນເພິ່ນເບິດແຫຼະ. ເພິ່ນລຸຍບໍ່? ແມ່ນ ກໍແບບວ່າໜ່ວຍງານເພິ່ນພີ່ນ້ອງເອີຍເນາະ. ຕ້ອງລອງເບິ່ງກ່ອນ ລອງເບິ່ງກ່ອນ. ນ້ຳແຕກ ນ້ຳແຕກ ໂອ້ຍ ຢ່າຢ້ຳຫຼາຍຕົວນີ້ ອອກໄດ້ເນາະ. ອໍ ລອງອັນນີ້ ອັນນີ້ເພື່ອບໍ່? ເພື່ອໃດບໍ່? ຮູກວ້າງເລີຍເນາະ ຄືກັນເນາະ. ເພື່ອໃດ? ຄືກັນ ຄືກັນນີ້ແຫຼະ. ດຽວ ທຳກັນໄດ້ຂອງນ້ອງແຕນະ. ແມ່ນໆ ລອງເບິ່ງ. ເອົາແລ້ວ ເອົາແລ້ວ ນ້ຳມັນຕື້ນນີ້ນີ້ເນາະ ຄືກັນອັນນີ້ເນາະ. ບໍ່ແມ່ນນ້ຳເຂົາຖອກໃສ່ບໍ່ວະ? ບ້າບໍ່ ເຮີ້ຍ ບ້າບໍ່? ໂອ້ ມັນຍັງມີກາວຢູ່ໂຕ. ແມ່ນບໍ່? ແມ່ນໆໆ ອໍ ມັນໃໝ່ໆເນາະ ຊ່າງເວົ້າ. ສົມຄວນຈ່າຍເງິນຢູ່ບໍ່ນີ້? ໂອ້ຍ ເບິດເທົ່ານີ້ແລ້ວ ມື້ໜ້າບໍ່ກ້າເອີ້ນເດ້ ມື້ໜ້ານີ້ເນາະ. ສົມຄວນຈ່າຍໄດ້ 5-6 ພັນ. ຄັກແນ່ເດ ທີມງານເຈົ້າໄດ້ຫັ້ນນະ. ແມ່ນບໍ່? ແມ່ນແລ້ວ ລາວບໍ່ຈິດແລ້ວ ລາວພາໄປ. ໄປຢູ່ ໄປຢູ່ ບ້ານເມຍລາວກໍພາໄປແລ້ວ. ແມ່ນ ໄປຕະຫຼອດພີ່ນ້ອງເອີຍເນາະ. ເອົາ ດຽວຂ້ອຍ ໄປໆ ຈ່າຍເງິນເພິ່ນກ່ອນ. ໂອເຄ ຂ້ອຍລອງສຳຜັດເບິ່ງກ່ອນວ່າມັນຊິເປັນແນວໃດເນາະ. ລັກສະນະມັນກໍຊິປະມານນີ້ພີ່ນ້ອງເອີຍເນາະ. ໂອ້ ນ້ຳຕື້ນໆໜຶ່ງນະພີ່ນ້ອງເອີຍເນາະ ນີ້ນ້ຳຕື້ນໆ. ດຽວ ໂອ້ ນ້ອງແຕບໍ່ນະ? ເບິ່ງ ຕວດສອບເບິ່ງກ່ອນ. ເຮີ້ຍນະ ມາເດ້ ຢູ່ໃສ? ຍັງບໍ່ລົງມາບໍ່? ເອົາ ເບິ່ງກ່ອນ ເບິ່ງກ່ອນຊະເດີພີ່ນ້ອງເດີ. ຕິດຕາມຮັບຊົມເບິ່ງ ຕິດຕາມຮັບຊົມເບິ່ງໄປນຳກັນ. ເອົ້າ ລົງມາແລ້ວບໍ່? ຍັງບໍ່? ໂອ້ ເພິ່ນໄປທຳບຸນ ຖືວ່າໄດ້ເວລາມາແລ້ວພີ່ນ້ອງເອີຍເນາະ. ທາງອ້າຍລາວເນາະ ເພິ່ນພາໄປ ຂັບຂີ່ປອດໄພ ບຸນຄ້ຳນຳສູ່ເນາະ. ພຸ້ນ ທາງຊ່າງເຮົາທາງນີ້ກໍໄດ້. ໂອ້ ພາກັນມາແລ້ວພີ່ນ້ອງເອີຍເນາະ. ໄປຫຍັງເດ້ມາຝາກເນາະ ໄປຫຍັງເດ້ມາຝາກ ຄັກແທ້ ໄດ້ເລື່ອງ ໄດ້ເລື່ອງ. ສະຫວັດດີຄັບ ໃຫ້ຊ່ອຍບໍ່ ໃຫ້ຊ່ອຍບໍ່? ໂອ້ ນ້ອງແຕຍໍສົດບໍ່? ບໍ່ໄດ້ໜັກບໍ່? ໃຫ້ເດົາ ໃຫ້ເດົາ ໄກ່ ໄກ່ຫຍັງອະເຮີ້ຍ? ແປໄດ້ຍັງບໍ່ຂາດ. ຍັງເຮີ້ຍນະ. ໄກ່ ເຮີ້ຍ ຢ່າປາກ. ບໍ່ແມ່ນກະຕ່າຍ. ເບິ່ງ ເບິ່ງ ເບິ່ງ. ໄວອີ່ຫຼີ. ເອົ້າ ສະບາຍດີ ສະບາຍດີ. ເປັນຫຍັງບໍ່? ບໍ່ ຫາກະມາຫວ່າງໜຶ່ງນີ້ແຫຼະ ຖ່າຍຄລິບໄດ້ສອງຄລິບ. ໂອ້ ມາ ອອກມາກ່ອນ ອອກມາກ່ອນ. ພວກເຮົາຈີ້ໄປຫຼາຍເດ້ເຮີ້ຍ ຢ້ານ. ອໍ ເວົ້າໄປ. ເອົາ ໄປຕ່າງປະເທດແລ້ວກໍມາແຕ່ໄທ. ໂອ້ ອັນນີ້ໄດ໋. ເອົາ ເພິ່ນກໍໃຫ້ຂົນສົ່ງບໍ່? ມາໄດ້. ຮະ? ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ແມ່ນ ໃສ່ນ້ອຍ. ໂອ້ ດ່ານນ້ອຍເດ້. ເພິ່ນຮູ້ ມີວິທີຝາກມາເນາະ. ພັນນ້ອຍພັນໃຫຍ່ເບິດ. ບໍ່ໄດ້ເສຍ. ເອົ້າ ໃສ່ກົງມາແລ້ວ. ເອົ້າ ມັນຄືເປັນຕາແພງແທ້. ຕື່ນເຕັ້ນບໍ່? ນ້ອຍແທ້ເນາະ. ຄັກແນ່ດີ. ຄືບໍ່ຖາມເອົາລົດ ຄືບໍ່ຖາມເອົາລົດບໍ່ຕິ? ກໍບໍ່ໄດ້ໄວແລ້ວ ຈົນຊິຄ່ຳແລ້ວ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ໄປຮອດໃສມື້ນີ້? ພຸ້ນແຫຼະ ໄປຮອດຕ່າງປະເທດພຸ້ນເດ້ມື້ນີ້. ມື້ນີ້ໄດ໋. ແມ່ນ. ປອດໂຕ ໄປຕ່າງປະເທດເດ້. ຄິດວ່າຢູ່ແຖວບ້ານເຮົານີ້ໄດ໋ ພີ່ນ້ອງເອີຍເນາະ. ຂ້າມຟາກ ຂ້າມຟາກຝັ່ງ ຂ້າມຟາກຝັ່ງ. ໂອ້ ຖືວ່າໄດ້ໄປເປີດຫູເປີດຕານະເນາະ. ແມ່ນ ໄດ້ໄປເປີດຫູເປີດຕາ. ພານ້ອງໆໄປເປີດຫູເປີດຕາ. ດີໆໆ ເຮົາກໍບໍ່ໄດ້ໄປແຕ່ ປີນີ້ຍັງບໍ່ໄດ້ໄປເດ້ປີນີ້. ໂອ້ ສາທຸ ຊິດອກໄງ. ສາທຸ ສາທຸ ສາທຸເນາະ. ແລ້ວບໍ່ມື້ນີ້? ແລ້ວ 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 ສະຫຼອງຕິ ສະຫຼອງແລ້ວບໍ່? ຄືນະ ພີ່ນ້ອງເອີຍເນາະ. ເບິ່ງໄປ ເບິ່ງໄປ. ລອດ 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 ເອື້ອຍ ລອດ ລອດ ລອດຢູ່ດອກ. ບໍ່ ມັນຍັງກິນນົມຢູ່ເດ້. ກິນນົມບໍ່? ບໍ່ເອົາອັນນົມ. ເບິ່ງຫາ ນ້ອງແຕອຸ້ມມາດູຫາ. ໝານ້ອຍແທ້ນີ້. ເປົ່າໄດ້ບໍ່ຈິງ? ຄືຕຸກກະຕາ ເນາະ. ໄດ້ບໍ່ຢູ່ນະ. ບໍ່ໄດ້ແບບວ່າຄືຟອງນ້ຳນີ້. ຊ່າງ ຊ່າງ ເພິ່ນຖາມວ່ານ້ຳມັນເປັນຫຍັງ ມັນຄືຢາກຂຸ່ນນະ. ຫຼາຍໆ ມັນແຫ້ງ. ເຮົາຕ້ອງຫຍຸ້ມໄປເລື້ອຍ ໆ. ຫຍຸ້ມມັນແຫ້ງຂຸ່ນເດ້. ບໍ່ ບໍ່ຢ້ານບໍ່ຊັ້ນ? ມັນເຈື່ອນບໍ່ຈັກ. ລອງ ຖ້າຫາກວ່າ ບັດເຮົາມີອັນນັ້ນເນາະ. ເອົາ ສະບາຍດີ ສະບາຍດີ. ຄັນວ່າມັນມີອັນນັ້ນເນາະ ຄັນວ່າມີອັນນ່າໃດນະນະ. ຫຶ ຢູ່ເຊໂນ. ມາແຕ່ເຊໂນພຸ້ນ. ແມ່ນ ບຸ ກະຄັນວ່າໂຕນີ້ນີ້ ຄັນເນາະ ຄັນວ່າເຮົາມີອັນນ່າໃດເນາະ ຄັນວ່າມີໃດຕ້ອງເປັ່ງຂຶ້ນມານະ. ມັນກໍຄືຊິຈະວ່ານັ້ນບໍ່ຈັກ ຫຼືມັນເປັນນຳຫຍັງເນາະ ເປັນນຳ ບໍ່ ຄືວ່າເອົາລົງເລິກຢູ່ໄດ໋ລະ ພີ່ນ້ອງເອີຍເນາະ. ກໍທໍ່ກັນເຈື່ອນກໍໄດ້ ມີແຕ່ວ່າດຽວລໍເບິ່ງ ມັນຊິຂຸ່ນຮອດມື້ໃດ ພີ່ນ້ອງເອີຍເນາະ. ກໍລໍເບິ່ງ ພິຈາລະນາເບິ່ງ ນອກຈາກວ່າ ຄືພໍ່ແມ່ພີ່ນ້ອງ FC ວ່ານີ້ແຫຼະເນາະ FC ເພິ່ນກໍເວົ້າຢູ່ວ່າ ຍັງ ສາແກ້ວ ສະບາຍດີ ຍັງຟືນຍັງໄຟເນາະ. FC ເພິ່ນກໍເວົ້າຢູ່ເນາະ ວ່າຍັງຟືນຍັງໄຟເດີ ບໍ່ຈິດເດີ ວ່າຊັ້ນ. ອັນນີ້ບໍ່ຈິດກໍເວົ້າຫຍັງໄດ້ບໍ່ຫຼາຍ ມີແຕ່ວ່າຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ອັນນີ້ນະ ພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນກໍຊິໄດ້ດຳເນີນການນັ້ນແຫຼະ ພີ່ນ້ອງເອີຍ. ມາ ໂອ້ ມາໄປກ່ອນເດີ ລະວັງເດີ ລະວັງເດີ. ຈອງເພິ່ນນາຍເອີຍ ຈອງເພິ່ນເຮັດຫຼັກຮົ້ວຕໍ່ເດີ ວ່າຊັ້ນນະ. ຈອງໄປ ບໍ່ແນ່ເດ້ ບາງທີ ຖ້າເວົ້າບໍ່ແນ່ເນາະ ບາງທີບ່າວລາວມີງານໃຫ້ຕໍ່ ຕໍ່ຍາວເລີຍ ມັນຈຸດເລີຍນະ ເນາະ. ຫ້ວຍ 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 ດີແລ້ວເນາະ. ໂອ້ ມີງານດີແລ້ວເນາະ. ແນ່ບໍ່ແນ່ຍັງວ່າ. ໂອ້ ເນາະ ສາທຸເນາະ ຊ່າງແກ້ວເນາະ ສາທຸແລ້ວ ກໍເປັນນັ້ນນະ. ບາງທີມີງານໃຫ້ຕໍ່ ຢູ່ນານໆກໍຢູ່ ມັນກໍຕ້ອງຫາທີ່ພັກແລ້ວ. ຢູ່ນານ. ຢູ່ ຄັນວ່າເວົ້ານຳເພິ່ນຢູ່ ຈົບຈາກອັນນ່າລັກຮົ້ວນີ້ ຊິໄດ້ແກ່ອຸປະກອນເພິ່ນເມືອແລ້ວວ່າ. ໂອ້ ເຂົາມີງານກໍສາທຸເນາະ. ວ່າດີໃຈນຳເດ້ຊະພີ່ນ້ອງເນາະ ລຸ້ນເບິ່ງໄປເນາະ. ອ້າຍເພິ່ນຍັງລຸ້ນໆໆຄືກັນ. ແລ້ວກໍບໍ່ເວົ້າອີກຕິວ່າແມ່ນໃຜເນາະ. ໂອ້ຍ ພີ່ນ້ອງເອີຍ ລໍລຸ້ນກັນອີກແລ້ວຊັ້ນພີ່ນ້ອງ FC. ເບິ່ງເດີ ໄມ້ເດີ. ໂອ້ ໂຕ ກຳລັງເຮັດ ກຳລັງເຮັດ. ເບິ່ງໄປນຳກັນພີ່ນ້ອງເອີຍ. ໂອ້ຍ ສວຍງາມ ສວຍງາມ. ສວຍງາມພີ່ນ້ອງເອີຍ. ເພິ່ນໄດ້ຂ້າມໄປຕ່າງປະເທດໄດ້ພີ່ນ້ອງເອີຍເນາະ. ເປີດຫູເປີດຕາ ໄປເລາະນຳແດ່ບໍ່ອ້າຍ? ເລາະນັ້ນແດ່ ແນວນີ້ແດ່ເດ້ເນາະ. ໂອ້ ເຮັດດອກພີ່ນ້ອງເອີຍ ຊິບໍ່ຖາມຫຍັງຫຼາຍດອກ ຊິເຂົ້າໄປເບິ່ງໃນຄລິບເອງເນາະ. ໄຫວ້ທາດບໍ່? ດີແລ້ວ ດີແລ້ວ. ເພາະວ່າເຂົາບໍ່ເຄີຍໄປຈັກເທື່ອ. ໄປຮອດທາດ ທາດພະນົມ. ເອົາຊັ້ນພີ່ນ້ອງເອີຍເນາະ ດຽວຊິເຂົ້າໄປເບິ່ງ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ແຕ່ໄດ້ຂອງຫຼິ້ນໃໝ່ ຂອງຫຼິ້ນແລ້ວບັດນີ້ຕິ ຂອງຫຼິ້ນຊິ້ນໃໝ່. ອັນນີ້ຕ້ອງຊື້ຫົວອາຫານບໍ່? ກໍຫຼືວ່ານົມຕ່າງຫາກບໍ່? ຄັນມັນໄດ້ແບບນັ້ນກໍດີ ເນາະ. ຄັນມັນບໍ່ມີກໍເຂົ້າເຮົານີ້ເນາະ. ກິນແບບເຮົາໄປນີ້ແຫຼະ ມັນຈັ່ງແຂງແຮງ. ກິນແບບບ້ານໆເຮົານີ້ແຫຼະຈັ່ງແຂງແຮງເນາະ. ແລ້ວແທ້ໆຊັ້ນມື້ນີ້ເນາະ. ຂ້າງນີ້ບໍ່? ເບິ່ງໄປພີ່ນ້ອງເອີຍ ເບິ່ງໄປນຳກັນ ຖືວ່າສຳເລັດ ສຳເລັດໄປຢູ່ໃນຂ້າງໂຕນີ້ ອາດຊິເອົາໃຫ້ມັນແລ້ວເພິ່ນວ່ານະ. ຫາກໍອັນນັ້ນນີ້ໄດ໋ພີ່ນ້ອງເນາະ ປຸບປັບ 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 ແປັບດຽວເນາະ ຖືວ່າເກັ່ງໆ. ລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີເນາະ. ອັນນີ້ກໍຖືວ່າ ທາງຊ່າງເນາະ ເພິ່ນໄດ້ຕັ້ງໃຈເຮັດຢູ່ວ່າຊັ້ນນະ. ລໍເບິ່ງ ລໍເບິ່ງພີ່ນ້ອງເອີຍ. ເອົາໄມ້ເຊຣານຳ ໃຫ້ຊ່ອຍບໍ່? ມາ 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 ຊິຊ່ອຍຊ່າງແກ້ວມາ. ເບິ່ງໄປພີ່ນ້ອງເອີຍເນາະ ຕະປູເດ້ເນາະ. ຂຶ້ນຍາກລົງຍາກ ນອນຢູ່ທາງໃຕ້ລ່າງກໍໄດ້ບາດນີ້ເນາະ ຢູ່ເທິງກໍໄດ້ ທາງໃຕ້ລ່າງກໍໄດ້. ຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ແຫຼະພີ່ນ້ອງເອີຍເນາະ. ມີແຕ່ຮັກສາເອົາຫັ້ນແຫຼະ ບາດນີ້ກໍໄດ້ເນາະ. ອັນໃດມັນຈົບມັນງາມ ປັດກວາດໃຫ້ມັນສະອາດ ບາດນີ້ກໍໄດ້. FC ເພິ່ນກໍຄອມເມັນກັນເຂົ້າມາຫຼາຍໆຢູ່ເນາະ ກໍລໍຕິດຕາມເບິ່ງພີ່ນ້ອງເດີ ລໍຕິດຕາມຮັບຊົມເບິ່ງ. ຈວດຈາດ ແອ້ມມືດຽວເນາະ. ແກ້ວ ຕົ້ມໝີ່ ຕົ້ມໝີ່ແລະສຸສານ ຕົ້ມໝີ່ໃສ່ໄຂ່ ແມ່ນບໍ່ຢາກໃສ່ໄຂ່ກັບປາກະປ໋ອງ. ແມ່ນ ນັ້ນແຫຼະ ແນວໃດກໍຕາມແຕ່ ກິນບໍ່ຕົ້ມໝີ່ໃສ່ໄຂ່ ແລ້ວ ເລາະເບິ່ງກ່ອນບໍ່? ຍັງບໍ່ໄດ້ເລາະເບິ່ງບໍ່ ຕັ້ງແຕ່ເພິ່ນໃສ່ຜ້ານີ້? ເຈົ້າຂອງເພິ່ນມາແຕ່ຕ່າງປະເທດເດ້ ຊິໄປເລາະເບິ່ງເຮືອນບາດນີ້ ພີ່ນ້ອງເອີຍ. ໄປ ບໍ່ຈິດໄປ ເລາະເບິ່ງກັນເດ້ ເພິ່ນໄປເລາະເຮືອນ ເພິ່ນມາແຕ່ຕ່າງປະເທດ ພາໄປເລາະ ງານບໍ່? ເລາະຕວດງານ. ເອົາ ສາວໃຫ້ເພິ່ນເລາະໄປ ພີ່ນ້ອງເອີຍ. ຖືວ່າ ນະ ປັດຈຸບັນນີ້ເພິ່ນກໍກຳລັງຢູ່ເດີ ພີ່ນ້ອງເດີເນາະ ກຳລັງເຮັດ ກຳລັງທຳຢູ່. ນ້ອງບອຍ ສະບາຍດີ. ເມື່ອຍບໍ່ບັດນີ້? ເມື່ອຍ ແຕ່ວ່າເປີດຫູເປີດຕາດີເນາະ. ຕັ້ງຊື່ແລ້ວບໍ່? ຕັ້ງຊື່ມັນແລ້ວບໍ່ຫວາ? ຕັ້ງແລ້ວ. ມັນຊື່ວ່າແນວໃດ? ໂດ. ໂຕໃດໂດ? ໂຕໃຫຍ່ນີ້? ໂຕນ້ອຍນີ້ຫະ? ຈັກ. ຕັ້ງໃຜຕັ້ງລາວເລີຍ. ມີໂຕຜູ້ໂຕແມ່ບໍ່? ມີ. ໄປໆໆ ຊະພີ່ນ້ອງເອີຍເນາະ. ໂອ້ ດີໃຈນຳ ດີໃຈນຳ. ທາງນີ້ກໍໄດ້ບໍ່ຢູ່ເນາະ. ເປັນຕາແພງເນາະ. ເປັນຕາແພງຢູ່ດີເນາະ ພີ່ນ້ອງເອີຍ. ໂຕນ້ອຍໆ ໂຕນ້ອຍໆ ຈະວ່າພັນນ້ອຍຫັ້ນບໍ່ຈັກເນາະ. ຮະ? ພັນນ້ອຍໆ ພັນນ້ອຍໆ ພັນນ້ອຍແບບນີ້ເດ້ນີ້ ງາມໆເລີຍພີ່ນ້ອງເອີຍ. ໂຕນ້ອຍໆຫັ້ນເດ້. ຈະວ່າພັນເຕ້ຍໆຕ່ຳໆ ບໍ່ແມ່ນດອກ ພັນເຕ້ຍ ພັນປານກາງເນາະ ແຕ່ວ່າມັນເປັນພັນແບບນັ້ນແຫຼະພີ່ນ້ອງ. ໂດ ໂດ ກິນຫຍັງນີ້? ອຶດແນວກິນ ກິນກະດາດບໍ່ເຮີຍມື້ນີ້? ກິນກະດາດໄດ້ນີ້. ຊະ ຄືໝາແທ້ອັນນີ້ ຮະ? ອັນນີ້ໄດ໋. ຂຶ້ນເດ້ພີ່ນ້ອງ ຄຳເວົ້າເລື່ອງໝານີ້. ຊື້ບໍ່? ໂຕເທົ່າໃດນະ? ໂຕນີ້ 300. ໂອ້ ໂຕນັ້ນ 200. ບໍ່ໄດ້ກໍຮັບມາລ້ຽງເດີພີ່ນ້ອງເດີ ຮັບມາລ້ຽງ ຮັບມາລ້ຽງເນາະ. ເອົາເບິ່ງໄປ ເບິ່ງໄປ ຊ່າງກຳລັງຈັດແຈງຢູ່ພີ່ນ້ອງເອີຍ. ທາງບໍ່ຈິດກໍຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເທື່ອລະຂັ້ນຕອນເນາະພີ່ນ້ອງເນາະ. ໄປຊະພີ່ນ້ອງເອີຍ.